ລັດຖະບານໄດ້ມີການວາງແຜນກຳນົດຫ້າວຽກຈຸດສຸມໃນວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ເພື່ອເປັນການເລັ່ງແກ້ໄຂບັນຫາຕົວຈິງທີ່ຮີບດ່ວນຂອງຊົນນະບົດຢ່າງມີຈຸດສຸມ ແລະ ມີລັກສະນະບຸກທະລຸ. ໃນໂອກາດດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ທ່ານ ກົງເພັດ ແກ້ວບົວພາ ສະມາຊິກສະພາແຫ່ງຊາດເຂດ 3 ແຂວງຫຼວງນ້ຳທາ ໄດ້ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ຮ່າງວາລະດັ່ງກ່າວນີ້ແມ່ນມີຄວາມສຳຄັນຫຼາຍ. ການພັດທະນາຊົນນະບົດໃນໄລຍະທີ່ຜ່ານມາເຫັນວ່າຍັງບໍ່ທັນມີຈຸດສຸມເທົ່າທີ່ຄວນ, ການພັດທະນາບາງດ້ານຍັງບໍ່ທັນຮັບປະກັນຄຸນນະພາບເທົ່າທີ່ຄວນ, ການແກ້ໄຂບັນຫາຊີວິດການເປັນຢູ່ຂອງປະຊາຊົນຍັງບໍ່ທັນໄດ້ຮັບການສຸມໃສ່ຢ່າງສົມເຫດສົມຜົນ. ສະນັ້ນ, ເພື່ອໃຫ້ບັນລຸວຽກງານບຸລິມະສິດຈຳເປັນ, ຮີບດ່ວນ ແລະ ຍົກເປັນວາລະແຫ່ງຊາດແຕ່ປີ 2027 ເຖິງ 2030 ໄລຍະ 3 ປີ, ສະມາຊິກສະພາແຫ່ງຊາດສະເໜີໃຫ້ລັດຖະບານສຸມໃສ່ສອງວຽກໃຫຍ່ຄື ສົ່ງເສີມໃຫ້ປະຊາຊົນມີອາຊີບໝັ້ນຄົງຍືນຍົງ, ເຂົ້າເຖິງລະບົບປົກປ້ອງສັງຄົມຂັ້ນພື້ນຖານ ແລະ ປັບປຸງເສັ້ນທາງ, ສິ່ງອຳນວຍຄວາມສະດວກ ເພື່ອຮັບປະກັນການດຳລົງຊີວິດ, ການຜະລິດ ແລະ ການເຂົ້າເຖິງສາທາລະນຸປະໂພກຢ່າງທົ່ວເຖິງ. ການສ້າງອາຊີບທີ່ໝັ້ນຄົງໃຫ້ແກ່ປະຊາຊົນ ແລະ ຢັ້ງຢືນ. ບັນຫາທີສອງກໍແມ່ນພັດທະນາພື້ນຖານໂຄງລ່າງ. ບັນຫາທີສາມກໍແມ່ນການສ້າງຄວາມເຂັ້ມແຂງໃຫ້ແກ່ອົງການຈັດຕັ້ງຢູ່ໃນຂັ້ນຕາແສງ, ຂັ້ນບ້ານ ແລະ ເຂດຊົນນະບົດ, ຊາວຊົນນະບົດ. ອັນນີ້ຕ້ອງໄດ້ສ້າງຄວາມເຂັ້ມແຂງໃຫ້ເຂົາເຈົ້າ. ບັນຫາທີສີ່ ເຮົາຈະຕ້ອງໄດ້ຍາດແຍ່ງ ຊອກຄົ້ນຄວ້າ ເອົາທຶນເອົາຮອນມາເພື່ອພັດທະນາຊົນນະບົດ, ແກ້ໄຂຄວາມທຸກຍາກໃຫ້ມັນມີຫຼາຍ, ໃຫ້ມັນໄດ້ຫຼາຍເທົ່າທີ່ຈະຫຼາຍໄດ້. ແລະ ບັນຫາທີຫ້າ ວຽກທີຫ້າກໍແມ່ນການປັບປຸງ, ການສ້າງ ແລະ ປັບປຸງກົດໝາຍ, ການສ້າງ ແລະ ປັບປຸງນິຕິກຳ ຫຼື ບັນດາກົນໄກຕ່າງໆ ໃນການປະສານສົມທົບລະຫວ່າງຂະແໜງການກ່ຽວຂ້ອງ, ຊິແມ່ນກະຊວງທ້ອງຖິ່ນ, ຊິແມ່ນຂັ້ນແຂວງ, ຂັ້ນເມືອງ ຫຼືວ່າເມືອງ, ບ້ານ, ບ້ານ ແລະ ລະຫວ່າງຕາແສງ. ອັນນີ້ກໍຕ້ອງໄດ້ສ້າງກົນໄກປະສານງານ ເຮັດໃຫ້ການແກ້ໄຂຄວາມທຸກຍາກພວກເຮົານີ້ໄດ້ຮັບຜົນດີເທົ່າທີ່ຈະດີໄດ້. ຖ້າວ່າວາລະແຫ່ງຊາດພວກເຮົາຫາກໄດ້ຮັບຮອງຈາກສະພາແລ້ວ, ພວກເຮົາກໍຈະສ້າງເປັນແຜນລະອຽດຂອງແຕ່ລະທ້ອງຖິ່ນ, ຂະແໜງການ ເພື່ອນຳພາປະຊາຊົນຈັດຕັ້ງປະຕິບັດ, ເຮັດໃຫ້ປະຊາຊົນນີ້ສາມາດຫຼຸດພົ້ນອອກຈາກຄອບຄົວທຸກຍາກ, ເຊິ່ງວ່າເຮົາໄດ້ມີຄອບຄົວທຸກຍາກຫຼາຍ. ຊຸດນີ້ຈະຄາດຄະເນວ່າ ຖ້າເຮົາຮັບຮອງແລ້ວ ຈະແກ້ໄຂໃຫ້ໄດ້ແສນຄອບຄົວເດ້. ກໍໝາຍວ່າຄອບຄົວທຸກຍາກ 14% ຢູ່ໃນປະເທດເຮົາ ຈະສາມາດຫຼຸດລົງເປັນຕົວເລກດຽວ. ຕໍ່ກັບຮ່າງວາລະດັ່ງກ່າວ, ທ່ານ ກົງເພັດ ແກ້ວບົວພາ ຍັງໃຫ້ທັດສະນະວ່າ ຢາກເຮັດໃຫ້ການຈັດຕັ້ງປະຕິບັດວຽກງານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກນັ້ນ, ພະນັກງານປະຊາຊົນລາວບັນດາເຜົ່າໃນທົ່ວປະເທດຈະຕ້ອງໄດ້ເຂົ້າຮ່ວມເປັນເຈົ້າການເຊື່ອມຊຶມເອກະສານໃນວາລະດັ່ງກ່າວແຕ່ຫົວທີ, ເພາະການຈັດຕັ້ງວາລະແຫ່ງຊາດແຕ່ປີ 2027 ເຖິງ 2030 ສະນັ້ນຕ້ອງໄດ້ຮີບດ່ວນ ພ້ອມກັນຈັດຕັ້ງປະຕິບັດວຽກງານ ເປັນຕົ້ນ ການສ້າງອາຊີບ ແລະ ລາຍຮັບ, ພັດທະນາໂຄງລ່າງ, ຈັດສັນພູມລຳເນົາ, ການເພີ່ມທະວີຄວາມເຂັ້ມແຂງຂັ້ນຮາກຖານ, ການລະດົມທຶນຮອນ, ການສ້າງ ແລະ ປັບປຸງກົນໄກການຈັດຕັ້ງປະຕິບັດໃຫ້ເປັນລະບົບຄົບຊຸດ, ເຂັ້ມງວດ, ສອດຄ່ອງ ແລະ ມີປະສິດທິຜົນສູງສຸດ. ຖ້າວ່າໃຫ້ຈະມີແຕ່ພັກລັດຂັ້ນເທິງເປັນຜູ້ຈັດຕັ້ງປະຕິບັດ, ເປັນຜູ້ສ້າງແຜນປະຕິບັດ, ແນ່ນອນນີ້ກໍອາດຈະບໍ່ໄດ້ຮັບຜົນສຳເລັດ. ແຕ່ເຮົາຮຽກຮ້ອງໃຫ້ປະຊາຊົນນີ້ ທຸກເຜົ່າປະຊາຊົນຢູ່ໃນເຂດຊົນນະບົດ ທຸກໆແຂວງ ທຸກໆເມືອງນີ້ ຈະຕ້ອງເປັນເຈົ້າການເຂົ້າຮ່ວມນຳພັກລັດຂັ້ນເທິງ, ໂດຍສະເພາະລະແມ່ນການເຂົ້າຮ່ວມເຊື່ອມຊຶມຮັບຮູ້ເນື້ອໃນຈິດໃຈຂອງວາລະແຫ່ງຊາດໂຕນີ້ ແລະ ຫຼັງຈາກນັ້ນກໍຈະໄດ້ເຊື່ອມຊຶມບັນດາເອກະສານຕ່າງໆ ທີ່ຂັ້ນເທິງທີ່ພວກເຮົາຈະຕ້ອງໄດ້ສ້າງເປັນເອກະສານຄູ່ມືລົງໄປເຜີຍແຜ່ ເພື່ອໃຫ້ປະຊາຊົນຮັບຮູ້ເຂົ້າຮ່ວມແຕ່ຫົວທີ ເຮັດໃຫ້ການຈັດຕັ້ງປະຕິບັດວາລະແຫ່ງຊາດຂອງພວກເຮົາໄດ້ຮັບຜົນດີ ແລະ ກຳນົດເວລາກໍມີພຽງແຕ່ 3 ປີ, ແຕ່ວ່າໃນການຈັດຕັ້ງປະຕິບັດແນ່ນອນແຫຼະ ພວກເຮົາກໍມີອັນສຳເລັດ, ມີອັນຈະສືບຕໍ່, ມີແຕ່ອັນສືບຕໍ່ຕື່ມ. ຫຼັງຈາກໝົດ 3 ປີກໍຈະໄດ້ປະເມີນຜົນ, ຈະໄດ້ໃນການຈັດຕັ້ງປະຕິບັດຕື່ມ ເພື່ອສືບຕໍ່ໃນການຈັດຕັ້ງປະຕິບັດຂັ້ນຕໍ່ໄປ. ໃນວາລະແຫ່ງຊາດການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ລັດຖະບານຈະສູ້ຊົນສ້າງຄອບຄົວພົ້ນທຸກໃຫ້ໄດ້ຫຼາຍກວ່າ 100,000 ຄອບຄົວ ໃນຈຳນວນຄອບຄົວທຸກຍາກທີ່ຍັງເຫຼືອເກືອບ 200,000 ຄອບຄົວ, ສ້າງບ້ານພົ້ນທຸກໃຫ້ໄດ້ຫຼາຍກວ່າ 1,000 ບ້ານ ໃນຈຳນວນບ້ານທຸກຍາກທີ່ຍັງເຫຼືອ 2,000 ກວ່າບ້ານ, ສ້າງເມືອງພົ້ນທຸກໃຫ້ໄດ້ຫຼາຍກວ່າ 25 ເມືອງ ໃນຈຳນວນເມືອງທຸກຍາກທີ່ຍັງເຫຼືອ 66 ເມືອງ.